ະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກະຍາມແລງໆ ພີ່ນ້ອງຈ້າ ອອກມາສວນ ຫຼັງຈາກທີ່ເດັກໆເລີກແຕ່ໂຮງຮຽນແລ້ວເນາະ ກະຊິມາລ້ຽງງົວ ແລ້ວກະມາເກັບໝາກນາວພີ່ນ້ອງ. ຈັກພໍ່ໃຫຍ່ທອນຜູກງົວຢູ່ໃສ? ໂອ້ ສຽງຮ້ອງຢູ່ໃນພຸ້ນ ບໍ່ແມ່ນຂອງກັນວ່າໂທບໍ? ເຂົ້າກຳລັງເລີ່ມຖອກພີ່ນ້ອງ ເຂົ້າກຳລັງເລີ່ມຖອກ ຝົນກະຍັງຕົກຄືເກົ່າຄືເດີມ ບໍ່ເຫັນໜ້າແດດຫຼາຍມື້ແລ້ວ. ບັນຍາກາດ ລົມ ຫົວລົມເລີ່ມຢາກອອກແລ້ວພີ່ນ້ອງ ລົມພັດເຢັນວອຍໆ. ເຂົ້າຂອງເຮົາກຳລັງເລີ່ມຖອກຈ້າ ນ້ຳກະເຕັມນາເຂົ້າ ລາງຄົນເພິ່ນກະພໍກ່ຽວແລ້ວ ແຕ່ວ່າຕິດພາຍຸພີ່ນ້ອງ ຕິດຝົນເນາະ. ຊ່ວງນີ້ກະຊ່ວງພາຍຸຕິດຕໍ່ກັນຫຼາຍລູກ ທ້ອງຟ້າຫາກະຊິສະຫວ່າງແດ່ ຫຼັງຈາກທີ່ເທິງລົມແລ້ວກະເທິງຝົນ ລົມກະລົມອອກແບບລົມພັດວອຍໆ ແບບຫົວລົມອອກຫັ້ນນະພີ່ນ້ອງ. ລະດູການໃກ້ເຂົ້າມາແລ້ວ ລະດູການເກັບກ່ຽວເຂົ້ານາປີເນາະ. ເບິ່ງເຂົ້າ ເຂົ້າເຮົາກະກຳລັງຖອກ ກຳລັງອອກຮວງພີ່ນ້ອງ. ໄຮ່ນີ້ກະຈະເປັນເຂົ້າຈ້າວ ພໍ່ໃຫຍ່ທອນຂັງໄກ່ ກັນໄກ່ກິນເຂົ້າ ເພິ່ນຂັງໄວ້. ນີ້ນ້ຳ ນ້ຳເຕັມ ເຕັມໄຮ່ເຕັມຄັນ ເຂົ້າກຳລັງເລີ່ມອອກຮວງ. ລາງອັນກະເປັນແບບເຂົ້າມັນປົນກັນ ລາງອັນກະອອກຮວງຍາວເລີຍ. ໄກ່ ພື້ນກະຈືນ ຈືນເປັນຈືນເລີຍ ເປື້ອນເປັນເປື້ອນຈ້າ. ດຽວເຮົາກະຊິໄປສ່ອງເບິ່ງງົວກ່ອນພີ່ນ້ອງ ຊິມາເກັບໝາກນາວ. ວ້າ ເຂົ້າຈ້າວໃນນີ້ຄືສູງແທ້. ພໍ່ໃຫຍ່ທອນກະຊິຂັງໄກ່ໄວ້ ເຮັດຮົ້ວກັນໄກ່. ຝັ່ງນີ້ເພິ່ນກະກັ້ນໄວ້ເບິດ. ນ້ຳຈົນບໍ່ມີໂອກາດບົກເລີຍພີ່ນ້ອງ ຖ້ວມສວນຢາງ. ຜຶ້ງນະແມ່ ກະຕຶກກະຕຶກ ມັນຄືບໍ່ຜຶ້ງ. ປີກເພິ່ນຫຼົ່ນຈົນຊິເບິດ. ໄປຈອມງົວກ່ອນພີ່ນ້ອງ ໄດ້ຍິນແຕ່ສຽງໂມໂມຢູ່ ຈັກຢູ່ແຈໃດ. ໄກ່ກະຫຼາຍຫຼາຍ ກຸກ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 . ໄກ່ອັນພັນໂຕໃຫຍ່ໆດຳໆນີ້ຊິເປັນໄກ່ລຸງຂາວພີ່ນ້ອງ ໂຕທີ່ແຈ້ໆນີ້ ໄກ່ດາວຄືຜູ້ເຈົ້າເລີຍ. ນີ້ໂຕນ້ອຍໆນີ້ຈະເປັນໄກ່ປ່າ ໄກ່ລູກສອດ ໄກ່ປ່າ. ປຸ ໄກ່ກະຫຼາຍພີ່ນ້ອງ ໄກ່ແມ່ພັນພໍ່ພັນ ໄກ່ລຸງຂາວ. ໄກ່ດາວແມ່ນ ດາວບໍ່ໄດ້ຫົວຊາເນາະ ບໍ່ໄດ້ມາເກືອ ບໍ່ໄດ້ມາເບິ່ງມາແຍງ ປະໄວ້ໃຫ້ລຸງຂາວເປັນຄົນດູແລ. ບອກເພິ່ນແລ້ວວ່າ ຖ້າເຈົ້າຈັບຂາຍງວດໜ້າເລີຍ ຈັບໄກ່ເຮົາຂາຍນຳແດ່ເດີວ່າ ເພາະວ່າຊິຂາຍຊື້ອັນນັ້ນ ຊື້ລູກຢາງໂຮງສີພີ່ນ້ອງ. ລູກຢາງຍັງປະມານຂໍ້ມືໜຶ່ງນີ້ແຫຼະ ລູກຢາງຢາກເບິດແລ້ວ. ກະເລີຍພໍດີວ່າ ໂຮມເງິນຂາຍຮຳໄວ້ ແລ້ວກະຊິຂາຍໄກ່ໃສ່ ຊື້ລູກຢາງ ລູກຢາງກະ 700 ບາດ ຄືເງິນກີບກະປະມານ 400,000 ປາຍ ຫາ 500,000. ບ້ານສວນ ມຸມຫຼັງບ້ານ ອັນນີ້ບ້ານສວນພີ່ນ້ອງ ຂ້າງນອກກະປົກຄຸມໄປດ້ວຍຕົ້ນໄມ້ຄ່ະ ຕົ້ນຢາງຈ້າ. ດຽວເຮົາຊິຍ່າງໄປ ໂອ້ ຈັກລຸງຂາວລາວອ້ອມໄກ່ລາວໄວ້ ເຮົາຊິຍ່າງໄປສ່ອງເບິ່ງງົວກ່ອນ ແລ້ວຄ່ອຍເຂົ້າສວນໝາກນາວ. ງົວພໍ່ໃຫຍ່ທອນຜູກໄວ້ ນ້ຳໜອງເຕັມ. ກົບ ນ້ຳກະຄືແບບລົ້ນມາແຕ່ສວນ ລົ້ນມາຈາກໄຮ່ນາ ກະມາລົງໜອງ ລົງໜອງແລ້ວກະໄຫຼລົງສູ່ແມ່ນ້ຳຂອງພຸ້ນ. ກໍໜໍ່ໄມ້ສ້າງໄພ ໜໍ່ໄມ້ກະຄືແບບຍາວເບິດແລ້ວ ບໍ່ມີໜໍ່ເລີຍພີ່ນ້ອງເອີຍ. ຢາກກິນແກງໜໍ່ໄມ້ກະບໍ່ມີຮອດໜໍ່ໄມ້ຊິໃຫ້ແກງ. ໄປ ງົວກະໄດ້ຍິນສຽງຜູ້ເຈົ້ານະຈື່ ຮ້ອງໂມໂມ. ເດັກໆມານຳກໍຫຼິ້ນຢູ່ເທິງ ໂມໂມ. ພໍ່ໃຫຍ່ທອນລາວເຮັດຫຍັງ? ພໍ່ໃຫຍ່ທອນລາວລ້ຽງງົວ ເຊົ້ານີ້ລາວກໍບໍ່ໄດ້ມາລ້ຽງຊື່ໆເດີ. ພໍ່ໃຫຍ່ທອນມາລ້ຽງງົວນະພີ່ນ້ອງ ທາງຮົ້ວທາງສວນຈະແມ່ນເພິ່ນດູເດ້ ແນວເພິ່ນບໍ່ມີລູກເຂີຍ ລູກເຂີຍກໍບໍ່ມີ ກໍລຸຍເອງເລີຍ. ນີ້ ລາວມາລາວກໍຊິປ່ອຍງົວ ແລ້ວລາວກໍຊິສັບພວກຕົ້ນໄມ້ທີ່ມັນຢູ່ແຖວລຸ່ມ ກະສວນເຮົາກໍຊິແປນນີ້ ຝີມືພໍ່ໃຫຍ່ທອນ. ມາແຕ່ລະເທື່ອມັນຊິຮົກ ເຕັມໄປດ້ວຍກົກຫຍ້າຂິວ ມາບັດນີ້ແປນພີ່ນ້ອງ ພໍ່ໃຫຍ່ທອນເຮັດ ນີ້ແມ່ນເບິດນີ້ ເພິ່ນຫານລົງເບິດນີ້ ງ່າໄມ້ງ່າຕອກ ຮູ້ສຶກວ່າແປນແຮງ. ແຖວນີ້ກໍຈະເປັນອີ່ຫຍັງ ຕົ້ນມ່ວງ ຕົ້ນຢາງບົງ ຕົ້ນໝາກລິນໄມ້ນີ້ ເພິ່ນພັນໄວ້ແລ້ວນີ້ ເພິ່ນຊິຕັດຖິ້ມໄດ໋ນີ້ ເບິ່ງຊົງນີ້. ພໍ່ໃຫຍ່ທອນກໍນີ້ ຫານງ່າມ່ວງລົງ ຫານງ່າຂາມລົງ. ທາງນີ້ກໍຈະເປັນຕົ້ນຂາມຫວານພີ່ນ້ອງ ຕົ້ນຂາມຕົ້ນມ່ວງ ພໍ່ໃຫຍ່ທອນຖາງແຖວນີ້ແປນເບິດ. ອ້າຍ ຂອງແລ້ວນີ້ ງົວກໍໄດ້ ນັ້ນ ລາວມາສວນ ລາວບໍ່ໄດ້ມາຊື່ໆເດ້ ພໍ່ໃຫຍ່ທອນ ມາແລ້ວກະລ້ຽງງົວໄປນຳ ກະຫານຕົ້ນໄມ້ໄປນຳ ງ່າໄມ້ງ່າຕອກແຖວນີ້ລາວຫານລົງເບິດ ແປນເບິດສວນ. ອ້າຍ ງົວກະ ມັນບໍ່ໄດ້ອີ່ມບໍ່ໄດ້ຫຍັງດອກ ຂອງຢູ່ນີ້ ທ້ອງໂກນໂກກໂວກຢູ່ພີ່ນ້ອງເອີຍ ຕາຫິວ. ດຽວເຮົາກໍຊິປ່ອຍລ້ຽງແຕ່ນີ້ຫາຄ່ຳ ກໍຄືຊິອີ່ມຢູ່. ຕອນນີ້ດາວກໍເກັບໝາກນາວແລ້ວແຫຼະພີ່ນ້ອງ ໃນສວນກໍມີແຕ່ໜາມ ໜາມຜີໝອບ ໜາມຫຍ້າຍຸບ ແຕ່ຕອນນີ້ຕິດຝົນຢູ່ຄອກໄກ່ ພໍດີເຝົ້າງົວເລີຍ ຖ້າເອົາງົວເຂົ້າຄອກ ຝົນເຊົາກ່ອນພີ່ນ້ອງ. ຕອນດາວມາແລກໆ ຕອນແລກນັ້ນ ທ້ອງຟ້າສະຫວ່າງແລ້ວ ແຕ່ວ່າຕອນນີ້ຝົນມາອີກແລ້ວພີ່ນ້ອງ ມາຊ້ຳຄ່ຳຊ້ຳແລງ. ຕອນນີ້ກໍຄືຕິດຫຼົບຝົນຢູ່ໃນຄອກໄກ່ ຢູ່ຂ້າງຄອກໄກ່. ໂພດວ່າຝົນ ໄປໃສກະຍາກ ໜາມເກາະມື ຂອງຮ້ອນ. ຫົວຫຍຸ້ງຫົວຫຍອງ. ຖ້າຝົນເຊົາແລ້ວກໍເອົາງົວເຂົ້າຄອກກັບເມືອພີ່ນ້ອງ ເຂົ້າເມືອໃນບ້ານ. ຊິກິນເຂົ້າແລງກັບຫຍັງ? ເບິ່ງໄກ່ລຸງຂາວ. ເພິ່ນຂັງໄວ້. ແຫ້ງໆ ບັດນີ້ພີ່ນ້ອງ ບໍ່ມີທ່າທີວ່າຊິເຊົາເລີຍ. ແລ້ວເຮົາຊິເມືອຈັ່ງໃດ? ເສື້ອກັນຝົນກໍບໍ່ໄດ້ເອົາມາ. ລົມກະລົມບັດນີ້ ໜາວກະໜາວ ເລີຍຊິປຽກ. ນັ່ງເຮັດກອດຈອດຢູ່ ປັ່ນໄກ່ຖືກນ້ຳ.